ຜູ້ສ້າງຫັ້ນນະ ຜູ້ມາເຮັດໄຮ່ໄຖນານຳກັນນີ້ແລ້ວ. ເປັນໃດ ຊຸມື້ນີ້ຍັງຄິດຈະໄດ້ເມຍຢູ່ບໍ່? ໂອ້ ກໍຢູ່ຜູ້ດຽວກໍຄືວ່າແລ້ວ ບໍ່ວ່າດອກ ຊິຄິດແຕ່ແນວດຽວ ຢາກມີຜູ້ຢູ່ຜູ້ກິນນຳກັນນັ້ນແຫຼະ ພໍ່ກັນເນາະ. ຄັນລູກກໍບໍ່ຢູ່ ລູກກໍບໍ່ມີຈັກຄົນແລ້ວ ຢູ່ຜູ້ດຽວກໍຄືວ່າແຫຼະ. ບັດບໍ່ເຫັນເຈົ້າໄຮ່ນາຕາກ້ານີ້ ໃຜຊິເອົານີ້? ໂຍ ກໍພວກລູກຫຼານແຕ່ຜູ້ແຫຼະ ເຂົາຊິມາເອົາ. ໃຜຢາກໄດ້ກໍເອົາເນາະ. ເອີ ຕາຍໄປແລ້ວກໍແລ້ວແຫຼະ ແຕ່ຂອງພໍ່ຂ້ອຍເດ້ ບໍ່ມີເວົ້າດອກ. ລາວຕາຍໄປແລ້ວກໍຂ້ອຍຍັງນຳລົງມາ. ເປັນໃດ ຖ້າເອົາເມຍມາຢູ່ນີ້ ຊິເຮັດໄດ້ໃດນີ້? ເຈົ້າ ເມຍມາຢູ່ກໍຄັນວ່າໄດ້ແບກກໍພາກັນເຮັດໄຮ່ເຮັດນາກິນນີ້ແຫຼະ. ເຈົ້າບໍ່ຂາຍບໍ່? ຂາຍກໍຈັກຊິຂາຍ ຂາຍແລ້ວກໍຈະບໍ່ມີບ່ອນຢູ່ບ່ອນເຊົາແຫຼະ. ອໍ ຄັນຂາຍແລ້ວບໍ່ມີບ່ອນຢູ່ບ່ອນເຊົາ ໄວ້ເຮັດຢູ່ເຮັດກິນດີກວ່າ ເອີ ໄວ້ແລ້ວບັດລູກກໍຜູ້ຈັກເບິ່ງ ເທື່ອເຂົາມາ ໄປຄືພໍ່ແລ້ວ. ອໍ ໄປແຕ່ນ້ອຍພຸ້ນ ໄປພຸ້ນກໍຍັງໄດ້ລົງມາ ມາກໍມາຢູ່ພີ້ແລ້ວ. ນັ້ນດອກ ອັນທີ່ວ່າມາແລ້ວກໍມາເຮັດມາຫຍັງກໍ ເຂົ້າມັນໝື່ນຄຸຍ ກໍຖາມກັນໝົດນີ້ ແຕ່ທໍ່ແຕ່ໄຮ່ດຽວມັນໄດ້ເປັນ 10 ປາຍສອບພຸ້ນ. ຂະໜາດປີກາຍພໍ່ເຮັດກໍຍັງໄດ້ກິນ ຜ່ານມາກໍນີ້ໄດ້ເຂົ້າຫັ້ນແລ້ວ ເອົາກ້າໝູ່ມາດຳນາ ບໍ່ໄດ້ນັ້ນດອກ. ປີນີ້ໄດ້ສາຄິດວ່າ ປີນີ້ກໍຈັກກໍວ່າແລ້ວ ເອົາເຂົ້າປູກໄວ້ແລ້ວ ຊິນຳກ້າ ຊິດຳໃສ່ບ່ອນເກົ່າຫັ້ນແຫຼະ ຫາຄົນມາເຮັດໃຫ້ ກໍມີຜູ້ມາເຮັດ ຜູ້ບໍ່ມີມາເຮັດແລ້ວກໍຢ່າ ປ້າ ຢ້ານວ່າຫວ່ານໄວ້ຄືເຂົາ ແລ້ວກໍຄ່ອຍມາກ່ຽວ. ລູກນີ້ຖິ້ມຄັກແລ້ວເນາະ ບໍ່ມາຫາເຈົ້າເນາະ. ໂຍ ຄືວ່າລູກຖິ້ມແລ້ວ ຕິດຕໍ່ກໍບໍ່ໄດ້ເລີຍ ຈັກຊິໃຫ້ເຂົາເຮັດແນວໃດແຫຼະ ຫຼາຍແລ້ວ ໄປຫາເຟສໄປວ່າແຮງບລັອກ ເພິ່ນວ່າເປັນຫຍັງບລັອກເຟສບລັອກລາຍ ບລັອກເຈົ້າໄວ້ເບິດ. ເອີ ເອົາແລ້ວພີ່ນ້ອງ ເຈົ້ານີ້ຖືກບັ້ນໂຊກບໍ່ເຈົ້ານີ້? ບັ້ນຖືກບັ້ນໂຊກ ແຕ່ວ່າຖືກໂຊກຊ່ວຍສຸດແຫຼະ ຊ່ວຍສຸດ. ເອີ ຊ່ວຍແລ້ວ ເປັນທີ່ເຖົ້າມາແລ້ວ ເປັນທີ່ລູກບໍ່ມີລູກບໍ່ມີເຕົ້າ ຢູ່ຜູ້ດຽວ ໝູ່ຄູ່ກໍບ່ອນເຄີຍຫຼືກັນກໍເຂົາໄປເບິດລະ ຄົນຕະກີ້ຄົນລຸ້ນດຽວກັນເຂົາກໍ ໝູ່ຄູ່ກໍບໍ່ສົນແລ້ວ. ເອີ ໝູ່ກໍບໍ່ສົນແລ້ວ ເຂົາກໍຢູ່ນຳລູກນຳເມຍເຂົາ ບາງເທື່ອກໍໄປຢູ່. ໂຕ ເຫັນເດ້ ຄັນໝູ່ຄູ່ຂ້ອຍແຕ່ແກ່ມັນພຸ້ນ ຢູ່ທາງເໜືອພຸ້ນ ໝູ່ຄູ່ນັ້ນ. ເຫຼືອອ່ອນຈ້ອນບາດນີ້ເຈົ້າເນາະ. ເອີ ເຫຼືອອ່ອນຈ້ອນ ເຫຼືອຜູ້ດຽວກໍເບິ່ງນີ້ແຫຼະເນາະ. ໂຕ ຄືມື້ນີ້ແລ້ວ ລູກເຂົ້າກໍຍັງໜຶ້ງບໍ່ສຸກ ມາແລ້ວກໍເມື່ອຍແດ່ ກໍໄປຢາມລີ ພໍໄດ້ປາມາວ່າຊິ ເຮັດລີອີກ ລີເກົ່າແຫຼະ ລີເກົ່າເຮັດໄວ້ ເຮັດແຕ່ເຫິງພຸ້ນ ເຮັດຕັ້ງແຕ່ເດືອນ ໄດ້ບໍ່ປາ? ອັນນີ້ ນີ້ລະມື້ກໍໄດ້ຢູ່. ພໍໄດ້ກິນເນາະ. ເອີ ພໍໄດ້ແກ້ຢູ່ໄດ໋ ບາງມື້ກໍໄດ້. ມັນເປັນໜອງໃຫຍ່ບໍ່ໄປເຮັດ? ມັນຫ້ວຍເດ້ ພຸ້ນຫ້ວຍ ໄປເບິ່ງພຸ້ນຫ້ວຍຕິດນາ ມັນລົງໄປພຸ້ນຫ້ວຍ ໂຕນີ້ນ້ຳບໍ່ທັນແຫ້ງດຽວນີ້ນະ ເດືອນ 5 ເດືອນ 6 ມັນແຫ້ງ. ນັ້ນເນາະ ພໍນັ້ນຊີວິດພໍ່ເດມັນທຸກໄປແລ້ວ ຄັນຊິເວົ້າວ່າຢາກໄດ້ບໍ່ເມຍກໍຢາກໄດ້ຫັ້ນແຫຼ້ວ ກໍຄິດອາຍຕົວເອງແລ້ວ ມີຊິມີບໍ່ຜູ້ເອົາ ຄົນແບບພໍ່ນີ້ກໍເຖົ້າໄປແລ້ວ ກໍຊິມີຜູ້ເກັບຜູ້ລ້ຽງ ພໍ່ນີ້ມັນທຸກມັນຈົນມັນ. ຍັງເຮັດວຽກໄດ້ຢູ່ບໍ່ຕອນຄ່ຳຕອນຄືນກໍໄດ້? ຢ່າງວ່ານີ້ແຫຼະ ມັນກໍຊິບໍ່ໄດ້ເນາະ ໂພດດອກ ຄິດວ່າຊິບໍ່ໄດ້ກໍໄດ້ ກໍຊິພໍນັ້ນຢູ່ ພໍແກ້ຮ້ອນແກ້ໜາວຢູ່ດອກ ອັນນັ້ນກໍໄດ້. ເອີ ສົມມຸດວ່າເຂົາຢາກໄດ້ທຸກວັນທຸກວັນນີ້ຊະ? ໂອ້ ມັນກໍບໍ່ແມ່ນລາບຊີ້ນ ມັນກໍບໍ່ວ່າດອກ ເຮັດປານນັ້ນນີ້ກໍໂພດດອກ ເຫັນວ່າ ເອົ້າ ມັນກໍບໍ່ວ່າດອກ ເມື່ອຍຊິຫີນກ່ອນ ເມື່ອຍລູທ້ອງນຳບໍ່ໃຫ້ເວົ້ານັ້ນເນາະ ມັນກໍຄືເກົ່າຫັ້ນແຫຼະ ມັນກໍເອົາທົ່ວ ຄັນມີຢາບຳລຸງ ເຈົ້າບໍ່ຊ່າງຊິວ່າ ຄືເຂົາເວົ້າສະບາຍດີ ຄອຟຟີບໍ່ຫຍັງເຂົ້າໄປ ມັນກຸກໆໆໆນະ ກິນນະ ຈັງຫວະນະ. ແຕ່ມັນບໍ່ເວົ້າດອກ ມັນກໍເຖົ້າ ບາດນີ້ມັນ 50 ປາຍ ຊິເຂົ້າ 60 ແລ້ວ ຂ້ອຍວ່າ ຢ່າເຈົ້າເນາະ ໄດ້ບໍ່ຄິດບາດນີ້ເນາະ. ມັນແບບວ່າຂ້ອຍນີ້ແບບວ່າເບື່ອຜູ້ຍິງ ເບື່ອ ໂອ້ ບໍ່ຢາກເວົ້າ ເວົ້າມາຜູ້ນີ້ ຄືເຂົາເວົ້າເລີຍ ເຂົາຕົວະຫຼາຍ ຜູ້ຍິງນັ້ນ ເຂົາມີແຕ່ຕົວະຫຼາຍ. ເອົາຊະເບິ່ງ ຊະບະ ເອົາມານີ້ ຊະເບິ່ງວ່າ ເວົ້າສາທຸແລ້ວ ມາກໍໄດ້ມາ ຈັ່ງໃດເຂົາກໍຊວນຂາຍໄຮ່ຂາຍນາ ຊະເບິ່ງ ຂາຍເບິດ ເຂົາໜີໄປເຮັດຈັ່ງໃດ ມັນຊິຢູ່ໃສບາດນີ້? ໃຫ້ລົງຢູ່ຫ້ວຍກໍບໍ່ວ່າດອກ ໃຫ້ຢູ່ຫ້ວຍພຸ້ນ ຄົນບໍ່ນັ້ນບໍ່ວ່າ ໃຫ້ຢູ່ຫ້ວຍ ປຸກຕູບຢູ່ຫ້ວຍ ລົມຍັງບໍ່ພັດ ຢູ່ຫ້ວຍ ບາງເທື່ອກໍວັງໝູ່ເນາະ ຊັ້ນນັ້ນ ເຂົາຈະໃຫ້ຢູ່ບໍ່ຊັ້ນ? ໂອ້ ໃຫ້ຢູ່ ຢູ່ ໂອ້ ບໍ່ໄດ້ຫຼາຍ ຫ້ວຍເຂົາກໍມີເຈົ້າມີຈອມ ເຈົ້າຊິໄປຢູ່ໃສ? ເອົາແລ້ວບາດນີ້ ເວົ້າສາທຸ ຂໍໂທດແລ້ວ ເຈົ້າຕາຍ ແບບນີ້ກໍຍັງຢູ່ຫ້ວຍຢູ່ນີ້. ເອີ ກໍຊ່ຳຢູ່ຫ້ວຍແລ້ວ ດຽວກໍຢູ່ຂອງເກົ່າຂອງອີ່ພໍ່. ເປັນໃດລູກນີ້ ຄືຊິປ້າຄັກບໍ່ສົນນຳພໍ່ເນາະ. ເອີ ປ້າກໍວ່າແມ່ນແລ້ວ ຖ້າວ່າເຂົາວ່າປີກາຍປີກ່ອນນີ້ ຂ້ອຍຢ້ານເປັນນຳ ແມ່ນເວົ້າຢ້ານເປັນນຳເບຍນີ້ ໃນນັ້ນໃນນີ້ດອກ ຢ້ານເບຍຜູ້ນີ້ ຂ້ອຍນີ້ໄປນັ້ນນີ້ ຕົວະຕົ້ມມັນນັ້ນນະ. ອ້າວ ຢ່າເພິ່ນນັ້ນນະ. ເອີ ເອົາແຕ່ລະເທື່ອ ເວົ້າ ໂອ້ຍ ບັນຫາອາຈານຊິຕົວະແທງຫາອາຈານນີ້ນະ ຂ້ອຍຢ້ານ ຂ້ອຍບໍ່ໃຊ້ຕົວນີ້ ຂ້ອຍຢ້ານ ບັນຫາອາຈານຂີ້ຕົວະ. ເອີ ບັດມັນບໍ່ຖືກຫັ້ນນະ ຄັນບັດມັນຖືກມາບັດ ໂອ້ຍ ດີໆ ໄດ້ ເຄີຍໄດ້ນຳເຂົາຢູ່ ທາງໃຕ້ທາງຫຍັງ ເຂົາເຄີຍຝາກເງິນມາໃຫ້ເທື່ອເລັກເທື່ອນ້ອຍຢູ່ ໃຫ້ຢູ່ເທື່ອລະ. ຖືກຢູ່ບໍ່? ເຄີຍຖືກຢູ່ບໍ່? ເຂົາມາ ເຂົາຖືກໄດ໋ ຄືຜູ້ເຂົາຢູ່ບ້ານຢູ່ນີ້ກໍຖືກໄດ໋ ນັ້ນກໍຖືກແລ້ວ ເຂົາກໍບໍ່ໃຫ້ ແລ້ວກໍຢ່າ. ມັນມີຈັກງວດເວັ້ນງວດຢູ່ບໍ່ ຫຼືວ່າຈັ່ງໃດນີ້? ຖືກ ມັນອອກນຳຕົວອັກສອນຄວາມເວົ້າຂອງເຮົາເນາະ ຄືງວດກ່ອນໄດ້ນີ້ເນາະ ບັນຫານີ້ມັນ ໃຊ່ໆ ມັນບໍ່ແມ່ນອັນນີ້ເດ້ ຄືງວດກ່ອນນີ້ ມັນຫຍັງຂຽນຫຍັງຄືຫຼາຍແທ້ນະ? ບັນຫາແລ້ວ. ເບິ່ງໆ ຊື້ສະໝຸດມາຂຽນຄັກແນ່. ເອີ ຈົດໄວ້ບັນຫານະ. ໂຕນີ້ນະບັນຫາງວດວັງໂຕນີ້ນີ້. ໂຕ ເບິ່ງດູຫາ ຂ້ອຍອ່ານເບິ່ງນີ້. ນີ້ ຕາເວັນອອກຫົວລ້ານໄປໄກ ໃຫ້ນີ້ 122 ນີ້ອອກ 774 ນີ້ ໄກ່ແກງໄກ່ແກ່ນະ ເຂົາໄປເລົ່າຕາມຕົວໜັງສືອັນນີ້ດອກ ພີ່ນ້ອງເອີຍ. ຈົດໄວ້ເປັນເຕັມສະໝຸດພີ່ນ້ອງເອີຍ. ໂອ້ ຕະກີ້ ຫວຍລາວເນາະ. ໂຕລາວເບິດແລ້ວນັ້ນນະ. ແມ່ໄປກ່ອນ ລູກຍ່າງຕາມຫຼັງ. ແມ່ນຫຍັງລະ? 23 ແມ່ນບໍ່? ໃສ? ນີ້ ນີ້ 231 ບໍ່? 231 ໂຕນີ້ນະ. ໂຕນີ້ມັນອອກປາແກງໂຕນີ້ນະ ກ້ອນແກງ ເຂົາແປໄປໄດ້ນະ. ໂຕນີ້ມັນປຸງກະລິງ ຍ່ຽວໃສ່ໝູນອນ ໃຫ້ເລກ 5555 ແລ້ວກໍອອກ 847 ມັນກໍຖືກໄດ້ ໝູນອນນີ້ ໝູກໍໝູເລີຍ ເຂົາແປໄປຕາມໂຕນັ້ນນະນະ. ໂຕໃດຍ່ຽວໃສ່ໝູນອນນະນະ ມັນເຂົາເລີຍແປຕາມໂຕນີ້ ເຂົາເລີຍຊື້ຕາມໂຕນີ້ເນາະນະ. ແລ້ວຕໍ່ມາມີວັງໜຶ່ງອີກບັດນີ້ ມື້ມັນອອກເລກອັນນັ້ນນະ. ເລກຫຍັງ? ມັນອອກເລກອັນ ຫວຍລາວ ອາຈານ. ອັນນີ້ມັນອອກເລກອັນ ຕາເວັນອອກຫົວລ້ານໄປໄກໄດ້ໃຫ້ 122 ໃຫ້ນົກກາງແກນະ ແລ້ວກໍອອກ 774 ເດີ ໄກ່ແກງ ໄກ່ກວາງ ໄກ່ກົບ ເຂົາໄປໄລ່ຕາມຕົວອັກສອນ ແລ້ວເຂົາຊື້ນະ ພວກເຂົາຊື້ຢູ່ບ້ານເນາະ ຫຼາຍຄົນໂທມາ. ເປັນໄລ່ໝົດທຸກໂຕ ມັນກໍຫຼາຍນະເນາະ. ມັນກໍຫຼາຍໂຕສັດ ມັນມີເທົ່າໃດ ມີເທົ່າໃດ 30 ປາຍປ່ອງນີ້ແຫຼະ ກຸ້ມຄ່າຢູ່ ເຂົາວ່າບໍ່ຫຼຸບ ເຂົາບໍ່ຊື້ເລກຕອກເລກເຕົ້າ ຄືມື້ນັ້ນກໍວ່າ ຜັກກາດອ່ອນຂອງຕ້ອນແມ່ຊີນີ້ ໃຫ້ 860 ແລ້ວອອກອັນ 705 ນີ້ນະ ສີສິງສີຊ້າງ ເຂົາໄປເລົ່າໄປແຕ່ນັ້ນນະ ເຂົາແປນະ. ແລ້ວອອກຄຳນີ້ ເຂົາວ່າອອກຄຳນີ້ ຕໍ່ມານີ້ ນ້ອງແລ່ນໄກນີ້ ອ້າຍເຫັນແຕ່ເງົານີ້ ໃຫ້ເລກເດ້ ໃຫ້ເລກວັນນີ້ ໃຫ້ອັນ 882 ບໍ່ 882 ບໍ່ ມື້ວານນີ້ ໃຫ້ເລກ 162 ມັນອອກ 528 ໄກ່ກະໄກ່ນີ້ນະ ຈຸເພິ່ນແປເດ້. ຄືວ່າມື້ວານນີ້ມັນ ນີ້ນັ້ນດອກ ບັນຫານັ້ນ ຈັ່ງວ່າເຮັດໄວ້ຈົດເລີຍ ພໍ່ໄດ້ເປັນເບິ່ງເຂົາຫຼິ້ນໝາກແກ້ວນັ້ນແລ້ວ ຫຼິ້ນໝາກແກ້ວອັນກ່ອນຊິດ່ຽວ ເຮົາເບິ່ງໂຕມັນອອກ ເຂົາໄປຫຼິ້ນພວກລາຫູ ພວກໝູເຊີນະ ເຂົາຫຼິ້ນໝາກກະລັອກນັ້ນນະ ແລ້ວມັນດ່ຽວມັນອອກ ເຂົາເລີຍແຕ້ມໄວ້ ແຕ້ມໄວ້ ແຕ້ມໄວ້ ແຕ້ມຕາມຕຳລາມັນຫັ້ນ. ບ່ອນອັນຕຳລາ ບ່ອນວ່າພະເຈົ້າກັບອັນພາມຍອມກັນເດ້ ຫຼິ້ນໂຍນໆໝາກກະລັອກນັ້ນ ພາມຍອມພະເຈົ້າ. ອັນນັ້ນດອກລູກເອີຍ ອັນນັ້ນເຖົ້ານັ້ນເລົ່າສູ່ຟັງ ຄົນນັ້ນຜູ້ໃດເລົ່າສູ່ຟັງນະ ຜູ້ເຖົ້າອັນນັ້ນແມ່ນລາວຢູ່ເມືອງລິນ ເມືອງໂກ ຜູ້ທາງພຸ້ນນະ ຄົນລືເລົ່າສູ່ຟັງນະ ຄົນລືຄົນໄທໃຫຍ່ ລາວເລົ່າ ແລ້ວຖາມ ເຄີຍມັກໄປຫຼິ້ນ ຂ້ອຍໄປສະແຫວງໄປນີ້ນະ ຫຼິ້ນນຳລາວ ຊື່ລາວ ຜູ້ເຖົ້າແສງໄລ ຊື່ລາວ ພໍ່ໄດ້ເອົາລູກໄດ້ໄປອັນນັ້ນ ໄປໂຮງໝໍ ອ້າຍຂອງໝໍຜູ້ນີ້ນະ ຜູ້ມັນເສຍຢູ່ໂຮງໝໍພະມ້ານະ ໝໍນີ້ ໝໍໜຶ່ງເສຍຢູ່ໄທ ລູກເສຍຢູ່ໄທຜູ້ໜຶ່ງ ແລ້ວໄປແລ້ວກໍໄປໂຮງໝໍບ້ານປຸງ ບ້ານໂຮງໝໍພະມ້ານະ ດຶກດື່ນທ່ຽງຄືນແລ້ວກໍໝໍໄດ້ເອົາບໍ່ໄດ້ ແລ້ວເພິ່ນເລີຍເວົ້າໃຫ້ໄປທ່າຂີ້ເຫຼັກວ່າຊີ້ນະ ເລີຍບໍ່ໄດ້ໄປ ເລີຍໄປຂໍ ຄວາມຈິງໄດ໋ລູກເອີຍ ບໍ່ໄດ້ແມ່ນໄດ້ຫວ່າງປີຕອນພໍ່ຢູ່ໄດ້ ຄັນບໍ່ເຊື່ອກໍຂຶ້ນໄປຖາມພໍ່ຢູ່ໄປນີ້. ຄວາມຈິງແນວໃດນະ ເອົາລອງເວົ້າເບິ່ງດູ. ຄວາມຈິງນີ້ເຂົາມາແນວນີ້ ບ້ານມີຢູ່ 68 ຫຼັງຄາເຮືອນ ຂ້ອຍຍັງຈຳໄວ້ຕອນນັ້ນ ແລ້ວຂ້ອຍເປັນຄູໃນສຳມະໂນຄົວ ເພາະວ່າເຂົາບໍ່ຮູ້ໜັງສື. ບັດນີ້ແຫຼະຄົນພະມ້າກໍໝູເຊີຕໍ່ໝູເຊີ ໝູເຊີ ເອົາ ໝູເຊີ ໝູເຊີເລີຍມາ ມາແລ້ວກໍຕໍ່ໄປໄດ້ຮອດປີ 2000 ປາຍນີ້ ຊຸເຈົ້ານີ້ຊິເປັນກວາງເປັນຟານວ່າຊີ້ນະ ເປັນແທ້ໃດຊຸເຈົ້າເປັນກວາງຟານ ເຂົາມີຮູບມີຫຍັງຄັກແນ່ເດ້ ເຮັດຮູບຄືກວາງຄືຟານ ແລ້ວກໍຕີກອງຟ້ອນລຳບອກລຳວົງຕຶງໆນີ້ ຊຸເຈົ້ານີ້ມັກໂລະປາເນາະ ເຂົາພວກໝູເຊີນະ ໂລະປາໂລະຫຍັງນີ້ ເຈົ້າຊິເປັນກວາງເປັນຟານເຮັດທາງກົ້ນວ່າຊີ້ນະ. ຄັນເຮັດທາງກົ້ນນີ້ເປັນກວາງເປັນຟານແທ້ໆ ແລ້ວກໍເຊື່ອ ແລ້ວຄວາມເຊື່ອຖືຂອງເຂົາຫັ້ນນະ. ເຊື່ອແລ້ວກໍເຊື່ອແລ້ວກໍ ແລ້ວໃຫ້ມາແກ້ນຳເຮົາ ເຮົາຊິສົ່ງເຄາະສົ່ງນາມໃຫ້ວ່າຊີ້ນະ ເຮົາຊິຕັດຊິຫຍັງໃຫ້ນະ ແລະຄົນໜຶ່ງ 1,500 ຄົນໜຶ່ງ 1,500 ຄູ່ໜຶ່ງ 1,500 ເງິນບາດບໍ່? ເງິນໄທ ເງິນບາດໄທ ເພາະເຂົາໃຊ້ແຕ່ເງິນໄທເດ້. ຄັນວ່າມີສອງຄູ່ກໍ 3,000 ບາດ ພຸ້ນ ຄັນມີສາມຄູ່ກໍ 4,500 ຕາມນັ້ນ ບາງຄົນກໍ ເຮັດເບິດບ້ານບໍ່? ເບິດບ້ານເລີຍ ເສຍຈົນເບິດ ພໍ່ກໍເສຍ ເມຍລັກເສຍ ພໍ່ໄດ້ຮ້າຍບັດນີ້ ເຂົາມາເຮັດແລ້ວ ຄັນທຸເຈົ້າຢາກເຮັດດຽວນີ້ນີ້ ໃຫ້ລົງໄປເຮັດຢູ່ເມືອງພຸ້ນແມ້ ວ່າຊີ້ນະ ຮ້າຍກັບພວກການຈັດຕັ້ງນຳກັນເດ້ ຢູ່ນຳກັນພວກ ຢ່າ ເຈົ້າຜູ້ດຽວບໍ່ ຟັງຄວາມເຮົານີ້ ແລະຖາມເດ້ ຂ້ອຍຍັງຖາມພໍ່ເຖົ້າເດ້ ພໍ່ເຖົ້າໃຈແຮ່ກັບໃນບ້ານກັບຕາເສນ ຮີດຄອງຢູ່ເຈົ້າເຄີຍມີບໍ່ດຽວນີ້ນະ ບໍ່ມີເຮັດໄດ້ ບັດຄົນບັດຍິງກັນຫັ້ນນະ ເຂົາມັກຍິງກັນ ບາງເທື່ອໄປເລາະປ່າເລາະຫຍັງ ບາງເທື່ອກໍເປັນກວາງເປັນຟານ ແລ້ວເມຍເລີຍລັກໃຊ້ ລັກເອົາເງິນຂ້ອຍນະ ພໍ່ເຖົ້າໄປໃສກໍໃຊ້ເບິດແລ້ວ ຜູ້ໜຶ່ງ 1,500 1,500 ລະໄລ່ເບິ່ງເອົາ. ແລ້ວຂ້ອຍກໍໄປ ຂ້ອຍກໍຢາກຮ້າຍ ຂ້ອຍກໍຍິງປືນແລ້ວ ຍິງ ຢາກຍິງແບບນັ້ນ ຊັ້ນເຂົາໄປເຮັດຢູ່ບ້ານພຸ້ນ ແລ້ວເຂົາຈະມາຮ້າຍຂ້ອຍ ເຂົາຕີກອງຕຶງ ຕຶງ ແລ້ວກໍເອົາເງິນມາໃຊ້ ກໍເກັບໃສ່ ແລ້ວຂ້າໝູໂຕໜຶ່ງ 1,600 ບາດ ໝູໂຕນັ້ນນະ. ໃຫຍ່ສຸດລະແຂນມາພີ້ ແຂນມາພີ້ ພາກັນກິນເຮັດແລ້ວເຂົາກໍເມືອເລີຍພວກນັ້ນນະ. ແລ້ວກໍເສຍ 1,500 ແລ້ວ ແລ້ວຂ້ອຍລະລົງມາເມືອງ ແລ້ວມາບອກເພິ່ນ ບອກຕາມສາຍຫັ້ນແຫຼະ ບອກທີ່ ແລ້ວຈະຮອດພີ້ແລ້ວ ຮອດພວກແຂວງພີ້ໄດ້ຂຶ້ນໄປ ຂຶ້ນໄປສືບໄປຫຍັງ ແລ້ວກໍໄປຖາມຜູ້ເຖົ້າ ແລ້ວກໍຄືເອື້ອຍທອງຈັນ ໂອ້ ຖ້າເອື້ອຍລາວ ແລ້ວຈະວ່າລາວຍັງຢູ່ ເອື້ອຍໄດ້ຂຶ້ນໄປກໍ ລາວກໍທັງເວົ້າທັງຫົວແຫຼະ ເຮັດໄດ້ຜູ້ເຖົ້າກໍຄືບໍ່ໂງ່ກໍດອກຊີ້ນະ ໃຫ້ເຂົາເຮັດທັງກົ້ນ ເສຍ 1,500 ເຂົາເຮັດເບິດບ້ານ ທີ່ວ່າຊິເປັນໄປສັງ ໂອ້ ຢ້ານ ຢ້ານລູກ ບາງຄົນເຖົ້າແລ້ວນີ້ ຍັງເອົາເງິນມາໃສ່ພວກເນາະ. ຄວາມເຊື່ອຖືເຂົາຫັ້ນ ເຊື່ອຖືເຂົາໄດ້ຕົວະກັນກິນຊື່ໆ ອັນນີ້ນະ. ໂອ້ ໂຕ ຕົ້ມກໍຕົ້ມໂພດ ເຫັນວ່າກັນເນາະ ຕົ້ມກໍ ແລ້ວນີ້ກໍໄປເຊື່ອ ວ່າແຕ່ຂຶ້ນຮ້າຍເລີຍຄື ມີແບບໃດແດ່ຜິດນະ ເອົາ ຮະ ທີ່ວ່າເຂົາມາຕົວະນະ? ກໍມີເທົ່ານັ້ນແຫຼະ ເຂົາເວົ້າກໍມາ ເຂົາເອົາໄມ້ມານີ້ຈັກຕອກເປັນໄມ້ ເປັນໄມ້ມາກໍນັບ ແລ້ວກໍມາກໍຂໍ ແລ້ວກໍຂ້າໝູກິນ ເຂົາໄດ້ເງິນແລ້ວກໍເກັບໃສ່ຕິບເຂົ້າ ເຂົາກໍຫອບໄປເລີຍ. ໂຕ ແລ້ວກໍອັນ ເຂົາເວົ້າວ່າກໍນີ້ ອາຄານະ ຄັນພາສາເຂົາ ພາສາເຮົາວ່າອີກໍ ອີກໍນະ. ຄັນວ່າຜູ້ໃດຊິເອົາເມຍແລ້ວ ໃຫ້ໝໍນັ້ນເຈາະຮູໃຫ້ ວ່າຊີ້ນະ. ເຂົາເລີຍລ້ຽງໄວ້ເດ້ໝູແຊ່ນະ. ຄັນຜູ້ໃດຊິເອົາເມຍແລ້ວ ໃຫ້ໝໍນັ້ນນອນນຳກ່ອນ ແມ່ນວ່າໝໍເຈາະຮູ ເຂົາເອີ້ນໝູແຊ່ນະ. ຫາກບໍ່ເຫັນ ຖາມເຂົາມີບໍ່? ຢູ່ເຂົາຢູ່ບ້ານດອຍເຄີຍມີ ຫາກດຽວນີ້ເຈົ້າເພິ່ນລົບໄປແລ້ວ ມີໂຕນີ້ກໍໄດ້ ຫາກບໍ່ເຫັນໂຕນີ້ນະ. ເລົ່າສູ່ຟັງໂຕນີ້ນະ. ອັນຕົວເຮັດທາງກົ້ນນີ້ເສຍ ເມຍຂ້ອຍກໍເສຍ 1,500 ພຸ້ນ. ຂ້ອຍຍັງເສຍປຽບ ບໍ່ໄດ້ລົງມາເມືອງເຂົາດ່າຂ້ອຍປາດ. ໂຕ ສະແດງວ່າເຈົ້າກໍເຄີຍເດ້ນີ້ເນາະ. ໂອ້ ກໍເຮັດແລ້ວ ໃຜເຮັດທາງກົ້ນ ເຮັດທາງກົ້ນນີ້ ມັນຄັກເດ້ ເຮັດທາງກົ້ນນີ້. ໂອ້ ຍ່ອຍໆ ລັບນຳບໍ່? ອັນນັ້ນແຫຼະ ເຂົາວ່າຍິງຊ່ວຍແລ້ວ ຜູ້ຍິງຂຶ້ນເທິງ ຜູ້ຍິງຂຶ້ນເທິງນີ້ຊ່ວຍ 7 ມື້. ເປັນຫຍັງຈັ່ງວ່າຂຶ້ນເທິງ? ເຂົາເຊື່ອຖືໃນນີ້ ພວກນັ້ນ ຄັນວ່າຜູ້ຍິງຂຶ້ນເທິງນີ້ວ່າ ຈູດໄຮ່ຈູດຫຍັງບໍ່ໄໝ້ ແລ້ວວ່າເຮົາໄປຍິງກວາງຍິງຟານແລ້ວ ນ້ຳມັນມັກຍ່ອຍເລົາ ປືນບໍ່ມັກແຕກ ເຂົາເວົ້າຫັ້ນນະ ຕາມຕຳລາເຂົານະ. ກໍມັນກໍຍ່ອຍເລົາເດ້ເນາະ ຜູ້ຍິງຂຶ້ນເທິງ ຢູ່ເທິງໆ ຊ່ວຍຄືກັນ ອັນນີ້ກໍໄດ້. ໂຕ ອັນຮີດຄອງຂອງເຂົາ ແທ້ໆ ເສຍເຄາະບໍ່ນີ້ກະ? ໂອ້ຍ ເສຍກໍຊິບໍ່ເສຍດອກ ນີ້ເຂົາຢ່າແລ້ວ ເຂົາລົບລ້າງ ເຂົາອັນນັ້ນແຫຼະ ແຕ່ຂ້າໂຕນີ້ແລ້ວ ແຕ່ຂ້າໂຕເຮັດທາງກົ້ນນີ້ແລ້ວ ມັນເຂົາຮ້າຍຫຼາຍແລ້ວ ດຽວນີ້ນະ. ບຸ້ງຂ້ອຍກໍຍັງຫຼາຍເດ້ ເຂົາຄືບາງຄົນທັງຮ້າຍທັງຫົວ ຄືອ້າຍ ເໝືອນເອີ່ຍນາມລາວດອກ ລາວອາດຈະຮູ້ ເຫັນແລ້ວ ຂ້ອຍເຄີຍ ອ້າຍແກ້ວ ມັນກໍບໍ່ໂງ່ຕາຍ ກໍເຮັດໂຕເອງກໍຍັງບອກໝູ່ນີ້ ກໍຫົວເລີຍ ພວກຂຶ້ນໄປເອົາຂໍ້ມູນກໍທັງຫົວທັງດ່າ ມາຊ່ວຍ ໂຕເຮັດໝູ່ກໍ ເຂົາມາຕົວະເອົາເງິນກໍໃຫ້ ໃຫ້ກໍໃຫ້ ພໍໄດ້ໃຫ້ກໍໄດ້ວ່າຄູ່ໜຶ່ງ 100 ບາດ 200 ກໍໄດ້ 1,500 ພຸ້ນ ປາດ ເຂົາໄດ້ເງິນມາຫຼາຍໂຕນີ້ ເຈົ້າວ່າເບິ່ງດູ ມັນຊິຂອງງ່າຍໆເດ້ນີ້ ປີ 2000 ປາຍນະ ວ່າຮອດປີ 2000 ກໍບໍ່ ປີ 99 ນີ້ແຫຼະ 98 99 ນີ້ແຫຼະ ຮອດປີ 2000 ຕອນຂ້ອຍຢູ່ພຸ້ນ ນັ້ນແຫຼະ ບໍ່ໄດ້ວ່າຂາຍໜ້າຂາຍຕາ ເຂົາຮູ້ໝົດແລ້ວຢູ່ພຸ້ນ ພວກສີ່ຄົນ ມັນບໍ່ແມ່ນອັນນິທານເດ້ນີ້ ມັນບໍ່ແມ່ນເລົ່າມາແຕ່ກີ້ ສະໄໝຂ້ອຍນີ້ເດ້ ສະໄໝຂ້ອຍເຮັດນີ້ເດ້ນີ້ ລູກເອີຍ ເຫັນກັບຕານີ້ ເຫັນເມຍກໍເສຍ 1,500 ຂ້ອຍຍັງຮ້າຍເບິ່ງແລ້ວ ໄປລັກເງິນໄປຢືມນຳແມ່ເຖົ້າໃສ່. ໂຕເນາະ ເຈົ້າກໍເຄີຍຄືກັນເນາະ ເຈົ້າ ກໍເຄີຍແລ້ວ ໃຜບໍ່ເຮັດ ກໍເບິດບ້ານ ບໍ່ມີບໍ່ເຮັດ ບໍ່ມີຈັກຄົນ ໄປຖາມເຂົາເບິ່ງວ່າ ເຮັດເບິດບ້ານເລີຍ. ກໍເບິດບ້ານເລີຍເຮັດນັ້ນນະ ໃຜຊິບໍ່ເຮັດ ຜູ້ເຖົ້າຂະໜາດເຖົ້າ ຜູ້ເຖົ້າກໍຍັງເອົາເງິນມາເສຍ ເຖົ້າກໍເຖົ້າ ຢ້ານ ເສຍ ບໍ່ ຢ້ານນະ ຄືຜູ້ເຖົ້ານີ້ 80 90 ພຸ້ນຍັງໃສ່ ຄືໃສ່ຜູ້ເຖົ້ານີ້ ຈະເປັນຕາຍຊິເປັນກວ່າເຖົ້າພໍແຮງແລ້ວ ຂ້ອຍຮ້າຍເດ້ ຢ້ານ ຢ້ານຕາຍເປັນກວາງບໍ່? ຢ້ານເປັນກວາງເປັນຟານແທ້ ລາວຊິໄດ້ໄປແທ້ ຢ້ານລົງໄປປ່າໄປຫຍັງ ໄປຖ່າຍໄປຫຍັງ ຢ້ານໝູ່ຍິງ ຄວາມເຊື່ອຖື ຄວາມຕົວະຄວາມຕົ້ມນັ້ນ ຄວາມເຊື່ອແຕ່ລະຄົນ ຄວາມເຊື່ອແຕ່ລະຄົນ ເຊື່ອເບິດບ້ານເລີຍແຫຼະ ເຂົາບໍ່ເຊື່ອນະ ເຂົາຈັກເຊື່ອກໍເຊື່ອໂພດ ກໍຖ້າໄປຊະ ເພິ່ນເກັ່ງກວ່າເນາະ ອັນຄວາມເຊື່ອເຂົານີ້ ໜຶ່ງມາເລີຍ ເຮັດກອງເຂົ້າຢູ່ໄຮ່ ຄັນວ່າກອງເຂົ້າລົ້ມປຶບ ແລ້ວບໍ່ເອົາເລີຍອັນນັ້ນນະ ບໍ່ເອົາເຂົ້າຊ້ຳ ບໍ່ເອົາເລີຍ ປະໂລດບັດນີ້ ກອງເຂົ້າລົມພັດໄດ້ຊະ ເອົາລົມ ບ່ອນຈັກລົມພັດລົມຫຍັງບໍ່ຮູ້ ເວລາເຮົາກອງໄວ້ແລ້ວ ເຂົ້າຢູ່ໄຮ່ມັນເປັນເປື້ອນພູນີ້ ຄັນມັນລົ້ມແລ້ວກໍຖິ້ມເລີຍກອງເຂົ້າກອງນັ້ນ ແລ້ວໄປຕີເອົາບັດນີ້ ດຽວນີ້ຄົນມັນກໍດອກ ເຂົາຈະເອົາ ເຂົາຊິເຮັດແລ້ວເນາະ ບາງເທື່ອເຂົາໄປຊຸກລົງ ເຂົາກໍເອົາກໍມີ ອັນນີ້ຕົວະກັນກິນກັນນະ ອັນນີ້ຄວາມເຊື່ອເຂົາ. ເອົາແລ້ວ ບັດນີ້ໝູເກີດລູກນີ້ ຄັນເປັນຕົວແມ່ເບິດບໍ່ເອົານີ້ ຂ້ອຍໄດ້ກິນໝູນີ້ນະ ລູກຫົກໂຕພຸ້ນນີ້ ມາກິນທັງແມ່ທັງລູກ. ເຂົາປະເດ້ ເຂົາຖິ້ມເລີຍ ພໍ່ເລີຍໄປເອົາກັບພວກນັກຮຽນ ກັບພວກທະຫານມາຢູ່ນຳກັນ ແລ້ວພວກທະຫານກໍມາຢູ່ນຳບ້ານນີ້ ເຂົາໄປເອົາໄດ້ຢູ່ ອັນໃດກໍພໍໄດ້ຢູ່ ແຕ່ກີ້ກໍໄດ້ ເອົາໄປຜູ້ດຽວເລີຍກັບແມ່ເຂົາໝໍປານໃດນີ້ແຫຼະ. ນ້ອຍບໍ່ແຕ່ກີ້? ໂອ້ ນ້ອຍໆເລີຍ ຂ້ອຍນີ້ 17 18 ນີ້ແຫຼະ. ເຈົ້າ 18 ປີ? ມັນນີ້ປະມານ 13 14 ແລ້ວ ແລະເອົາມັນນີ້ ທຳອິດຂ້ອຍໄປສອນໜັງສືຢູ່ພຸ້ນນະ ມັນລະບໍ່ໄດ້ເຂົ້າໂຮງຮຽນ ເພາະວ່າເປັນເດັກອະນາຖາເດ້ ເມຍຂ້ອຍນັ້ນ ພໍ່ແມ່ຂອງເຂົາພຸ້ນຢູ່ອັນພະມ້າພຸ້ນເລີຍ ແລ້ວຖືກແມ່ເອົາມາຂາຍ ແມ່ກິນຢາ ເມຍຂອງຂ້ອຍ ແມ່ຂອງປານໃດນີ້ ແລ້ວເອົາມາຂາຍໃຫ້ໝູ່ເຊີຫັ້ນ ແລ້ວລາວເລີຍລ້ຽງເອົາຜູ້ເຖົ້ານັ້ນ ອັນນັ້ນດອກ. ເຈົ້າກໍໄດ້ເມຍນ້ອຍເນາະ ສາວນ້ອຍຄືກັນ. ແລ້ວກໍໄປຫຼິ້ນແລ້ວ ບັດແລ້ວເປີດພາສາອັນນັ້ນ ພາສາສຶກສາ ສຶກສານອກລະບົບມາເດ້ ຕອນລົບລ້າງຄືໜັງສືອັນນັ້ນແຫຼະ ມາເຮັດລົບລ້າງປີນີ້ນາ 90 ປາຍແລ້ວ 90 ຂ້ອຍຕິດກັນແຕ່ເພິ່ນມາ ແຕ່ກີ້ຕິດກັນຕັ້ງແຕ່ຂ້ອຍໄປເທື່ອ ແຕ່ກີ້ກໍ ໂອ້ ຄັກແທ້ເດ້. ໂອ້ ໄດ້ໃຊ່ບໍ່? ໂອ້ ຕອນ 17 18 19 ຫາ 30 ເລີຍ ປະໂທ້ ເຈົ້າບໍ່ໄດ້ຕົວະບໍ່? ໂອ້ ບໍ່ຕົວະ ແຕ່ນີ້ກໍບໍ່ໄດ້ ຕ້ອງນັ້ນຢູ່ດອກ. ໄດ້ຈັກເທື່ອເອົາ? ສາມສີ່ເທື່ອ. ບາດນີ້ຜູ້ສາວນ້ອຍເດ້ ເອົາກ່ອນຊິໄດ້ກໍເດີ ບິດຂ້ອຍກໍບໍ່ຮູ້ ບໍ່ຮູ້ພາສາເຂົານະ. ເຂົາກໍບໍ່ຮູ້ພາສາຂ້ອຍ ຂ້ອຍເລີຍໄປ ມື້ນັ້ນແຫຼະມາ ແລ້ວຂ້ອຍເລີຍແຕ່ງໃຫ້ເພິ່ນຊັກເຄື່ອງໃຫ້ ກ່ອນຊິໄດ້ຊັກເຄື່ອງເດ້ ຊັກເຄື່ອງ ຊັກຫຍັງ ຊັກເສື້ອ ຂ້ອຍເລີຍເອີ້ນມັນ ເອ ເອ ອາໂປ ອາໂວ ໂດຊິລະ ວ່າຊີ້ນະ ບອກວ່າຊັກເສື້ອຊັກສົ້ງໃຫ້ຂ້ອຍແດ່ ມັນເວົ້າ ມັນລະຊີ້ໜ້າຂ້ອຍ ວ່ານີ້ ເຈົ້າຢ່າເອີ້ນນ້ອຍ ວ່ານີ້ ຂ້ອຍເປັນແມ່ຄົນໄດ້ແລ້ວ ວ່າຊີ້ນະ. ໂອ້ ເທົ່ານັ້ນຊິໄດ້ລົມກັນນະ ຢ່າເອີ້ນນ້ອຍ ວ່ານີ້ ຂ້ອຍເປັນແມ່ຄົນໄດ້ແລ້ວໄດ໋ ວ່ານີ້ ແມ່ຄົນກໍແມ່ຄົນ ແລ້ວກໍໄປຫຼິ້ນ ແລ້ວກໍໄປຫຼິ້ນ ແລ້ວກໍລົມກັນ ກໍມັນມີດອກເຮືອນເຂົາບ່ອນລົມກັນນະ ລົມຕາມນັ້ນ ເຂົາເຮັດເຮືອນໄວ້ພວກນັ້ນ ໄປໄຟສາຍເຂົາເດ້ ເຂົາ ເຂົາເຮັດເຮືອນໄວ້ຕ່າງຫາກ. ເຮັດເຮືອນໄວ້ຕ່າງຫາກ. ອໍ ຂ້ອຍເຫັນຢູ່. ແບບວ່າມັນມີແບບວ່າໃຜຊິເອົາລູກເອົາຜົວກໍຕ້ອງເຮັດເຮືອນໄວ້ກ່ອນ. ບໍ່ ເຮືອນເຂົານອນກາງຄືນ ເຂົາໄດ້ໄປນອນຢູ່ພຸ້ນ ຜູ້ຍິງ ອໍ ຜູ້ບ່າວ ຜູ້ສາວເຂົາໄດ້ນອນຫຍອກກັນນະ ບ້ານເຮົາແຕ່ກີ້ເອີ້ນວ່າຂ່ວງວ່າຊັ້ນນະ. ແບບວ່າລົງຂ່ວງຂຽນຝາຍນະ ແລ້ວພຸ້ນເຮົາກໍໄປຫຼິ້ນແລ້ວ ເຄີຍເຫັນຢູ່ນີ້. ເອົາກັນແລ້ວກໍມາ ກໍເພິ່ນກໍໃຫ້ ແຕ່ກີ້ເພິ່ນເອົາກັນ ມີຈົດປະຫວັດປະຫວັດ ແລ້ວກໍລົງມາຫາເມືອງ ແລ້ວກໍທາງເມືອງກໍພໍໄດ້ເອົາ ນັ້ນດອກ ບໍ່ໄດ້ລົມກັນດອກ ຂ້ອຍກໍບໍ່ໄດ້ຮູ້ພາສາເຂົາແຕ່ກີ້ ກໍຕ້ອງຄ່ອຍໄປທຳອິດນະ. ຮູ້ກໍບໍ່ຫຼາຍ ຮູ້ໄດ້ຢູ່ດອກ ກິນເຂົ້າກິນນ້ຳມາແລ້ວກໍເອົາ ແລ້ວກໍມ່ວນໄປນຳພວກນຳດອກນັກຮຽນ ແລ້ວກໍບັດນີ້ນັກຮຽນບັດຫຼາຍ ຂ້ອຍມາສອນຢູ່ຕະເພິ່ງນີ້ ນັກຮຽນມັນມີຊົນເຜົ່າຂະມຸກໍມີນະ ມັນບໍ່ຫຼາຍກໍບໍ່ຮູ້ຫຼາຍຄຳຂະມຸ ຮູ້ຢູ່ເອືອກອົມເອືອກປູດ ເບີມະນີ້ ຮູ້ຢູ່ນີ້ ພວກກັນສະບາຍເລີ ຢູ່ບະຕະລະແຮມນີ້ ພໍໄດ້ຢູ່ນີ້. ຄັນຄຳໝູ່ເຊີນີ້ ຂ້ອຍວ່າ ແຕ່ວ່າເມຍຂ້ອຍກໍຄົນໝູ່ເຊີ ລາຫູພາສາເຂົານະ ນັ້ນເນາະ ລາຫູໝູ່ເຊີ. ລາຫູໝູ່ເຊີ ຕົວໜັງສືເຂົານີ້ ເຂົາໃຊ້ເປັນຕົວສາກົນເດ້ ເຂົາໃຊ້ເປັນຕົວອັງກິດເດ້ ຕົວໜັງສືນີ້ ມັນຂຽນກັບຫຼັງນະ ຕົວໜັງສືເຂົາຫັ້ນ. ແລ້ວກໍມີຢູ່ ແລ້ວກໍມີໝູ່ເຊີຢູ່ເຂດຊຽງໝອກຊຽງໃໝ່ກໍມີທາງເໜືອນີ້ ໝູ່ເຊີຢູ່ຈີນກໍມີຫຼາຍ ໝູ່ເຊີເຂົາວ່ານີ້ ພວກງາລະເວ ມາຢາລະເວ ອັນນີ້ແຕ່ພຸ້ນໄດ໋ ເອົ້າ ແຕ່ສະໄໝກ່ອນ ສະໄໝຄຸນແມ່ຄຸນຫຍັງພຸ້ນໄດ໋ ອັນນີ້ນະ. ເອົາແລ້ວເນາະ ສະໄໝຄຸນແມ່ເພິ່ນສອນນັກຮຽນ ອັນນີ້ເໝືອນຕົວະຕ້ອຍນັກຮຽນນີ້ ຫຼານເອີຍ ນ້ອຍເອີຍ ຄັນຖ່າຍໜັກເຮັດແນວນີ້ເດີ ວ່າຊີ້ນະ ໄປ ຖ່າຍເບົາເຮັດແນວນີ້ ວ່າຊີ້ນະ ໃຫ້ຊີ້ມື. ຖ່າຍໜັກເຮັດແນວນີ້ ບັດນີ້ບໍ່ແມ່ນນັກຮຽນສອນ ນັກຮຽນມັນພັດ ມື້ໜຶ່ງມັນປວດທັງໜັກທັງເບົາ ເວົ້າວ່າມັນປວດທັງຂີ້ທັງຍ່ຽວນະ ຄຸນແມ່ ຄຸນແມ່ ນີ້ ນີ້ ຢາກຮ້າຍເລີຍເພິ່ນບັດນີ້ນະ ອ້າວ ດີດຫູເຂົາເດ້ບັດນີ້ ອັບ ໃຜ ມຶງ ໃຜບອກໃຫ້ມຶງເຮັດແນວນັ້ນນະ ອ້າວ ກໍຄຸນແມ່ເວົ້າເດ້ວ່ານີ້ ຄັນວ່າຖ່າຍໜັກແນວນີ້ ຖ່າຍເບົາແນວນີ້ ຂະນ້ອຍມັນປວດທັງໜັກທັງເບົານີ້ ບໍ່ເຮັດ ເຮັດຈັ່ງໃດວ່າຊີ້ນະ ແລ້ວກໍຄານັກຮຽນແລ້ວບັດນີ້ ຕີນັກຮຽນລ້າໆຊື່ໆເດ້ນະ ຄັນແມ່ນຄືດຽວນີ້ເຂົາແລ່ນໄປຫາພໍ່ຫາແມ່ນີ້ ເຈົ້າຜິດແລ້ວດອກ ມັນເວົ້າຄວາມຜິດ ຫາກລະບອບເກົ່າພຸ້ນດອກ ອັນນີ້ເຂົາເລົ່າມາແຕ່ເຂົາກໍຍັງນ້ອຍພຸ້ນ ພວກເຂົາ ບັດນີ້ດຽວຄູເຮົານີ້ເຂົາບໍ່ເຮັດດອກ ໃນນັ້ນເຂົາກໍໄປເຫັນສາວນີ້ເຂົາເອີ້ນ ລຸງມາແຕ່ໃສນີ້ ມັນກໍອ່ອນເດ້ຄົນນີ້ເນາະ. ຊວຍໄປເຈັດມື້ແລ້ວ ຢາກຮ້າຍພຸ້ນແຫຼະເນາະ ຄັນວ່າ ອ້າຍມາແຕ່ໃສ ມີເງິນມີຫຍັງ ໃຈມັນກໍຂຶ້ນແລ້ວ ບັດນີ້ກໍ ໂອ້ ກໍມັກໄປໃນນັ້ນດອກຄົນ. ຢາກໍມີ ຢາບຳລຸງນຳແດ່ ຄັນບໍ່ໃຊ້ຢາບຳລຸງຫຼາຍກໍບໍ່ໄດ້.